ກະຊວງເຕັກໂນໂລຊີ ແລະ ການສື່ສານ ຈັດຊຸດຝຶກອົບຮົມວຽກງານເຕັກໂນໂລຊີ ແລະ ການສື່ສານ ໃຫ້ແກ່ພະນັກງານເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, ບັນດາແຂວງທົ່ວປະເທດ, ດຳເນີນໄປໃນລະຫວ່າງວັນທີ 15 ຫາ 18 ທັນວາ 2025. ການຝຶກອົບຮົມວຽກງານເຕັກໂນໂລຊີ ແລະ ການສື່ສານໃຫ້ແກ່ພະນັກງານເຕັກໂນໂລຊີ ແລະ ການສື່ສານ ເຂົ້າຮ່ວມເປັນປະທານໂດຍທ່ານ ບົວວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາທ່ານຮອງລັດຖະມົນຕີ, ຫົວໜ້າກົມ, ສູນ, ສະຖາບັນ, ອົງການ, ຫົວໜ້າ, ຮອງຫົວໜ້າພະແນກ, ພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ແລະ ບັນດາແຂວງທົ່ວປະເທດ. ການເປີດຊຸດຝຶກອົບຮົມໃຫ້ແກ່ພະນັກງານເຕັກໂນໂລຊີ ແລະ ການສື່ສານຈາກທຸກແຂວງທົ່ວປະເທດໃນຄັ້ງນີ້ ເພື່ອຂັບເຄື່ອນການຫັນເປັນດິຈິຕອນຂອງ ສປປ ລາວ, ເປົ້າໝາຍໃນການເສີມຂະຫຍາຍຄວາມຮູ້, ທັກສະ ແລະ ຄວາມສາມາດນຳພາຂອງພະແນກເຕັກໂນໂລຊີ ແລະ ການສື່ສານປະຈຳແຂວງ. ການຝຶກອົບຮົມຈະຊ່ວຍໃຫ້ເຂົ້າໃຈຢ່າງເລິກເຊິ່ງເຖິງນະໂຍບາຍ ແລະ ບັນດານິຕິກຳຕິດພັນກັບວຽກງານດິຈິຕອນແຫ່ງຊາດ, ປັບປຸງທັກສະການບໍລິຫານບັນດາແຜນງານ ແລະ ເພີ່ມທະວີການປະສານງານລະຫວ່າງສູນກາງ ແລະ ທ້ອງຖິ່ນ. ຄວາມຄາດຫວັງທີ່ສຳຄັນຂອງຊຸດຝຶກອົບຮົມໃນຄັ້ງນີ້ ແມ່ນການເສີມສ້າງສັກກະຍະພາບໃຫ້ແກ່ພະນັກງານເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, ບັນດາແຂວງທົ່ວປະເທດ ໃນການປະຕິບັດວຽກງານການຫັນເປັນດິຈິຕອນ, ພ້ອມທັງເປັນການຍົກລະດັບປະສິດທິຜົນຂອງການພັດທະນາທາງດ້ານດິຈິຕອນໃນທຸກແຂວງ, ເພື່ອເປັນການເສີມສ້າງຂອດການປະສານງານຢ່າງໃກ້ຊິດລະຫວ່າງກະຊວງ ແລະ ແຂວງ, ເປັນການສ້າງການຫັນປ່ຽນດິຈິຕອນທີ່ເຂັ້ມແຂງໃນທຸກໆແຂວງ ເພື່ອພັດທະນາການບໍລິການໃຫ້ພາກລັດ, ການພັດທະນາເສດຖະກິດ ແລະ ປັບປຸງຄຸນນະພາບຊີວິດຂອງປະຊາຊົນໄດ້ໄວຂຶ້ນ. ການຫັນເປັນດິຈິຕອນແມ່ນວຽກງານສຳຄັນຮ່ວມກັນລະຫວ່າງສູນກາງ ແລະ ທ້ອງຖິ່ນ. ການຝຶກອົບຮົມນີ້ເປັນອີກຂັ້ນຕອນໜຶ່ງທີ່ຈະສ້າງຄວາມເຂັ້ມແຂງຢູ່ບັນດາແຂວງໃຫ້ທົ່ວປະເທດ, ເພື່ອເຮັດໃຫ້ການເປັນດິຈິຕອນດຳເນີນໄປຢ່າງມີປະສິດທິຜົນ ແລະ ສາມາດປະກອບສ່ວນເຂົ້າໃນການພັດທະນາເສດຖະກິດ, ສັງຄົມ ແລະ ນັບມື້ນັບເປັນບາດກ້າວຂະຫຍາຍຕົວຂຶ້ນ.